າຍດີພໍ່ແມ່ພີ່ນ້ອງເນາະ, ກະມື້ແລງນີ້ລະເນາະ ທີ່ພໍ່ແມ່ພີ່ນ້ອງກຳລັງລໍຄອຍໃຈຈົດໃຈຈໍ່ກັບໜັງເລື່ອງແລກໃນຊີວິດຂອງບ້ານສີວິໄລ ເຊິ່ງນຳສະແດງໂດຍນ້ອງທິດາລາວ, ນ້ອງປາດຖະໜາ ແລ້ວກະນ້ອງໄອ້ ແລ້ວກະແມ່ຈຽບ ແລ້ວກະຍາຍເພັດ ພີ່ຝ້າຍ ແລ້ວກະອີກຫຼາຍໆຄົນເນາະ, ລວມເຖິງພໍ່ໃຫຍ່ສະໄໝນຳເນາະ ແລ້ວກະຍາຍອະລຸນ ແລ້ວກະຕາສົມຫວັງ ແລ້ວກະລວມທັງພີ່ເຄ ແລ້ວກະທັງພີ່ແດງແກ້ງລະວາເນາະ, ລວມໆກັນທັງໝົດເລີຍ ທີ່ສະແດງໜັງເລື່ອງແລກໃນຊີວິດຂອງບ້ານສີວິໄລເນາະ ແລ້ວກະທີມງານບ້ານສີວິໄລເບິດທຸກຜູ້ທຸກຄົນເລີຍເນາະ. ເຊິ່ງພໍ່ສອນເອງກະທັນໄດ້ເຮັດໜ້າປົກໃຫ້ເພິ່ນໄປເປັນທີ່ຮຽບຮ້ອຍແລ້ວ, ແລ້ວກະຫຼັງຈາກນັ້ນກະພໍດີພາຜູ້ໃຫຍ່ບ້ານມາໂຮງບານເນາະ, ກະຖືວ່າມາກວດເຊັກສຸຂະພາບຕາມທີ່ໝໍກຳນົດໄວ້. ຕອນນີ້ກະພໍ່ສອນເອງກະຍັງຢູ່ໂຮງພະຍາບານເອກອຸດອນເນາະ, ກຳລັງຢູ່ໂຮງບານ ເຊິ່ງກຳລັງລໍຖ້າທາງແມ່ຜູ້ໃຫຍ່ບ້ານເພິ່ນກຳລັງກວດສຸຂະພາບຢູ່. ແລ້ວກະເປັນຈັ່ງໃດກະຢ່າລືມໄປຕິດຕາມຮັບຊົມເບິ່ງໜັງເລື່ອງແລກຂອງບ້ານສີວິໄລນຳເດີພີ່ນ້ອງເດີ ເບິດທຸກຜູ້ທຸກຄົນເນາະ, ໂດຍທີ່ທັກໄປທີ່ເພຈຂອງອາຈານພູສີວິໄລເນາະ, ເຂົ້າກຸ່ມເພິ່ນເລີຍເນາະ, ທັກໄປຫາເພຈຂອງອາຈານພູສີວິໄລເລີຍ. ເພຈມີຊື່ວ່າພູສີວິໄລ ແລ້ວກະມີທັງພາສາໄທ ແລະກະພາສາອັງກິດນຳເນາະ, ນັ້ນກະຄືເປັນເພຈຂອງອາຈານພູເອງ. ທັກໄປຫາເພິ່ນເດີເນາະພີ່ນ້ອງເນາະ, ຊ່ວຍກັນສະໜັບສະໜູນໜັງເລື່ອງແລກຂອງບ້ານສີວິໄລ. ແລ້ວກະສິ່ງທີ່ພີ່ນ້ອງລໍຄອຍ ວິນາທີທີ່ກຳລັງຈະມາຮອດມາເຖິງ ນັ້ນກະຄືຫົກບົດເພງ ເພງທີ່ເປັນຕຳນານສືບສານຈາກແມ່ຮັນນີສູ່ນ້ອງທິດາລາວສີວິໄລເນາະ, ກະອົດໃຈລໍຖ້າອີກບໍ່ດົນເນາະພີ່ນ້ອງເນາະ, ເພິ່ນກຳລັງກະກຽມເນາະ ແລ້ວກະກຳລັງຊິປ່ອຍອອກໄວໆນີ້. ແຕ່ສິ່ງທີ່ຢາກໃຫ້ພີ່ນ້ອງເຂົ້າໄປຊົມໄປເບິ່ງກັນໃນມື້ແລງນີ້ ກະຄືໜັງເລື່ອງແລກຂອງບ້ານສີວິໄລເນາະ, ສຳນຶກຮັກບ້ານເກີດເນາະພີ່ນ້ອງເນາະ, ຕອນກະຕັນຍູເນາະພີ່ນ້ອງເນາະ, ຊິມ່ວນຊິມັນຊິຮາສ່ຳໃດເນາະ, ເພາະວ່າເບື້ອງຫຼັງກະເຫັນເປັນເລັກໆນ້ອຍໆເນາະ, ເຫັນພໍ່ຄູເພິ່ນກຳລັງຂຸດຫຼຸມເຮັດອີ່ຫຍັງບຸຈັກຢ່າງນີ້ລະ ທີ່ເຫັນຕອນນັ້ນເນາະ. ແລ້ວມື້ແລງນີ້ກະຢ່າລືມເຂົ້າໄປເບິ່ງນຳກັນພີ່ນ້ອງ, ໜັງເລື່ອງແລກຂອງບ້ານສີວິໄລເລີຍ. ສຳລັບຄລິບນີ້ພໍ່ສອນເອງກະຊິມາບອກມາກ່າວສ່ຳນັ້ນລະເດີພີ່ນ້ອງເດີເນາະ. ຕອນນີ້ພໍ່ສອນເອງກຳລັງລໍຖ້າຢູ່ທີ່ກຳລັງພາແມ່ບ້ານມາກວດເຊັກສຸຂະພາບເນາະ. ຢ່າລືມເຂົ້າໄປເບິ່ງໄປຊົມນຳກັນຕອນແລງນີ້ພີ່ນ້ອງເດີ, ຢ່າລືມ ເວລາ 20 ໂມງ 29 ນາທີ ເປັນມື້ງາມຍາມດີອີກມື້ໜຶ່ງ. ສຳລັບຄລິບນີ້ພໍ່ສອນເອງກະຊິຂໍລາໄປກ່ອນ. ສະບາຍດີ.